ອໍ ມີແຕ່ວ່າປິດຈັອບແລ້ວມັນຂໍ້ສະຫຼຸບ ຂໍ້ສະຫຼຸບອອກມາແບບໃດລະຈັ່ງ ຈັ່ງອ່ານຜົນສະຫຼຸບຕິ ແມ່ນ ອ່ານຜົນສະຫຼຸບແລ້ວມັນຕົກລົງແບບໃດຈັ່ງຖ່າຍ. ດຽວມັນຊິມີວ່າອັນນີ້ບໍ່ ໂຕ້ກັນໄປໂຕ້ມາ. ມັນກໍຕ້ອງມີ ມັນກໍເປັນຄຳຮຸນແຮງເນາະ ຊິມີປາກສຽງກັນເນາະ ທີ່ນັ້ນມັນກໍແນ່ນອນແຫຼະ ຕ້ອງມີຄຳຮຸນແຮງ. ວ່າແລ້ວກໍຊິຖ່າຍໃຫ້ກັບພີ່ກັບນ້ອງເບິ່ງຕອນທີ່ສະຫຼຸບເນາະ. ແມ່ນ ສະຫຼຸບວ່າ ສົມມຸດວ່າຄືເຮົາຊື້ຂາຍດິນກະ ເຮົາຊື້ແລ້ວຮຽບຮ້ອຍ ກໍເຊັນອອກມາວ່າ ຊື້ໃຫ້ຜູ້ນີ້ຜູ້ນີ້ ລາຄາເທົ່ານີ້ນະ. ອໍ ເຮົາຊີ້ແຈງມານັ້ນວ່ານັ້ນ ໃນຊ່ວງນີ້ມັນກໍແນ່ນອນ. ສອງເປັນສີ່ສູນ. ອັນນີ້ໂປ້ຍາວຄືກັນໄດ໋. ລົງ ລົງ ວ່ານ້ອງ ໂອ້ຍເນາະ ບໍ່ໃຫ້ຖືກໂທດໂກດເຄືອງເນາະ ລະຫວ່າງສັງຄົມໂລກໂຊຊຽວ ເພາະວ່າຜິດພາດໄປແລ້ວ ກໍຖືວ່າບໍ່ໄດ້ມີຫຍັງຮຸນແຮງເນາະ ສິ່ງທີ່ຄລິບມັນເກີດຂຶ້ນກໍໃຫ້ລົບລ້າງໄປເນາະ ກໍໃຫ້ສັງຄົມຍອມຮັບກັບຄວາມເປັນຈິງຫັ້ນແຫຼະ. ໂອເຄ ທາງອ້າຍກະ ທີ່ຈິງກະບໍ່ໄດ້ຢາກຖືໂທດໂກດເຄືອງຫຍັງເນາະ ຄືທີ່ອ້າຍເຄີຍເວົ້າໄປແລ້ວ ແຕ່ວ່າຖ້ານ້ອງມີຄວາມຈິງໃຈມາຂໍໂທດ ອ້າຍກໍຊິໃຫ້ອະໄພເນາະ ແຕ່ວ່າຂໍແຕ່ຢ່າງດຽວຄືອະນາຄົດຕໍ່ໄປກໍຢ່າໄປເຮັດກັບໃຜອີກ ຄືອ້າຍວ່າເດີ ທາງອ້າຍຊິເຂົ້າມາຊ່ອຍເຕັມໂຕກໍຮັກແພງຄືນ້ອງຄືນຸ່ງ ຄືບໍ່ໄດ້ຢາກໃຫ້ວ່າ ໃຫ້ມີປາກສຽງອີ່ຫຍັງກັນ ແຕ່ວ່າມາຊ່ອຍ ຄືຢາກມາໃຫ້ຢູ່ໝ່ອງສຸກສະບາຍ ຄືເຕັງມາມື້ນັ້ນ ເຕັງກໍຢາກໃຫ້ໂຕກັບເມຍມານອນຢູ່ເທິງ ແຕ່ວ່າໂຕກໍວ່າພໍໃຈຢູ່ໝ່ອງຫັ້ນ ແຕ່ບັດນີ້ຜູ້ໃຫຍ່ເພິ່ນກໍບອກວ່າ ມັນບໍ່ງາມ ມັນເປັນ ມັນແບບວ່າຜູ້ທ້ອງຜູ້ໄສ້ໄປຢູ່ກະທ່ອມນັ້ນ ແລ້ວມັນກະແມ່ນຢູ່ ໂຕຜູ້ຊາຍໂຕຢູ່ໄດ້ຢູ່ ແຕ່ວ່າເພິ່ນພັດອີ່ຕົນເມຍໂຕນີ້ ເພິ່ນຢາກໃຫ້ມາຢູ່ຫັ້ນ ເຕັງຈຶ່ງປຸກຂຶ້ນມາໃຫ້ເມຍໂຕກັບໂຕມາຢູ່ເຮືອນ ບັດໂຕລົງໄປອີກ ໂຕກໍເລີຍບອກວ່າ ມັນ ເຕັງມາຖາມຊ້ຳໆ ວ່າເປັນຫຍັງເຕັງຕ້ອງຖາມຊ້ຳໆ ຄືໂຕບອກວ່າ ເມຍໂຕບອກວ່າ ບໍ່ໄດ້ຜິດບໍ່ໄດ້ເລວຫຍັງກັນ ເຕັງກໍຂ້ອງໃຈວ່າບໍ່ຜິດບໍ່ເລວຫຍັງກັນ ຄືຢູ່ນຳກັນບໍ່ໄດ້ນະ ເຕັງກໍເລີຍຖາມໂຕນີ້ແຫຼະ ຊ້ຳໆນະ ແຕ່ທັງນີ້ທັງນັ້ນ ເຕັງກໍຮູ້ວ່າ ດ້ວຍຄວາມອາລົມຮ້ອນ ອາລົມຫຍັງກໍ ເຕັງກໍບໍ່ຮູ້ແຫຼະ ແຕ່ວ່າກໍບໍ່ຢາກໃຫ້ໄປເຮັດກັບໃຜອີກແບບນີ້ເນາະ. ກາບສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ໄປ ດຽວຂ້ອຍຊິຖືລົງແລ້ວ ອາດຊິເປັນພີ່ນ້ອງທາງຝັ່ງລາວເນາະ ຝັ່ງໄທ ທາງຕ່າງປະເທດ ພີ່ນ້ອງເນາະ ກໍຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວສາລີ Channel ອີກແລ້ວ ພີ່ນ້ອງເນາະ. ພົບພໍ້ກັນຄືເກົ່າ ພີ່ນ້ອງເອີຍເນາະ. ມື້ນີ້ກໍເປັນມື້ລວມຕົວ ພີ່ນ້ອງເນາະ ທາງທີມງານມາຄຸຍ ພີ່ນ້ອງເນາະ ເລື່ອງລາວທີ່ເກີດຂຶ້ນ ພີ່ນ້ອງເນາະ. ກະລໍຕິດຕາມນຳກັນ ພີ່ນ້ອງເນາະ. ເປັນຈັ່ງໃດເດ້ບັດນີ້ເນາະ ເປັນມື້ແບບ ເຄຍກັນຢູ່ ພີ່ນ້ອງ ເບິ່ງ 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 ຫຼາຍຄັນລົດຢູ່ນຳ ມັນກໍຖືວ່າ ເປັນມື້ຕັດສິນ ຫຼືວ່າມື້ຄຸຍກັນ ພີ່ນ້ອງເນາະ ວ່າຊິຄືຈົບໃນມື້ນີ້ແຫຼະ ພີ່ນ້ອງເນາະ ບໍ່ໃຫ້ ແລ້ວກະບໍ່ມີເລື່ອງລາວທີ່ວ່າແບບຜິດຖຽງກັນ ບໍ່ກະແບບລໍລຸ້ນນຳກັນເນາະ ແລ້ວກະເວົ້າກັບຄືນບໍ່ໄດ້ນະ ພີ່ນ້ອງເນາະ. ເພາະວ່າເລື່ອງລາວມື້ນີ້ກະເປັນມື້ແບບເດັດຂາດນະ ເວົ້າງ່າຍກະ ພີ່ນ້ອງເນາະ ເປັນມື້ເດັດຂາດ ເປັນມື້ແບບບໍ່ເວົ້າຈິກເວົ້າຈອກເວົ້າແຈກ ຄືແບບຄືລອບກ່ອນຫັ້ນນະ ພີ່ນ້ອງເນາະ. ແທ້ຈິງແລ້ວມັນກະແລ້ວແຕ່ມື້ອັນອ້າຍຕຽງເພິ່ນມາເວົ້າແຕ່ມື້ນັ້ນພຸ້ນແຫຼະ ພີ່ນ້ອງ ແຕ່ວ່າທາງຄອບຄົວທາງອັນນ້ອງໄລ ຫຼືວ່ານ້ອງໄຊເພິ່ນບໍ່ຍອມ ພີ່ນ້ອງເອີຍເນາະ. ກະມື້ນີ້ກະໃຫ້ມັນເດັດຂາດເນາະ ຖືວ່າມີຈົດບັນທົກບັນທຶກກັນຄັ້ງນີ້ ມື້ນີ້ ພີ່ນ້ອງເອີຍເນາະ ລໍຕິດຕາມນຳກັນເດີ ພີ່ນ້ອງເດີເນາະ. ເຂົ້າມາຮັບຊົມຄລິບມື້ນີ້ກະຝາກເປັນກຳລັງໃຈເດີ ພີ່ນ້ອງເດີເນາະ ຝາກກົດໄລກົດແຊ ກົດຕິດຕາມໃຫ້ເປັນກຳລັງໃຈທາງບ່າວສາລີເດີ ພີ່ນ້ອງເດີເນາະ. ໄປຊະ ພີ່ນ້ອງເອີຍເນາະ ດຽວຊິເຂົ້າໄປຫາທາງແມ່ບ້ານ ຫຼືວ່າທາງນ້ອງຕຸກ ນ້ອງຕິກ ນ້ອງແຕເພິ່ນ ພີ່ນ້ອງເອີຍເນາະ. ໄປຊະ ພີ່ນ້ອງເອີຍ. ສົນທະນາແຫຼະ. ໂອ້ ຢຽບຫາງມາ. ຊ່ວງສົນທະນາແລ້ວມັນມີຄຳຮຸນແຮງອີ່ຫຍັງນະ ເພິ່ນຍັງບໍ່ໃຫ້ຖ່າຍທຳ. ອໍ ມີແຕ່ວ່າປິດຈັອບແລ້ວມັນຂໍ້ສະຫຼຸບອອກມາແບບໃດລະຈັ່ງ ຈັ່ງອ່ານບົດສະຫຼຸບຕິ ແມ່ນ ອ່ານຜົນສະຫຼຸບແລ້ວມັນວ່າຕົກລົງແບບໃດ ຈັ່ງຖ່າຍ. ດຽວມັນຊິມີແບບວ່າ ອັນນີ້ບໍ່ ໂຕ້ກັນໄປໂຕ້ມາ. ມັນກໍເປັນຄຳຮຸນແຮງເນາະ. ຊິມີປາກສຽງກັນເນາະ. ທີ່ນັ້ນມັນກໍແນ່ນອນແຫຼະ ຕ້ອງມີຄຳຮຸນແຮງ. ວ່າແລ້ວກໍຊິຖ່າຍໃຫ້ກັບພີ່ກັບນ້ອງເບິ່ງຕອນທີ່ສະຫຼຸບເນາະ. ແມ່ນ ສະຫຼຸບວ່າ ສົມມຸດວ່າຄືເຮົາຊື້ຂາຍດິນກະ ເຮົາຊື້ແລ້ວຮຽບຮ້ອຍ ກໍເຊັນອອກມາວ່າ ຊື້ໃຫ້ຜູ້ນີ້ຜູ້ນີ້ລາຄາເທົ່ານີ້ນະ. ເຮົາຊີ້ແຈງມານັ້ນວ່ານັ້ນ ແຕ່ວ່າໃນຊ່ວງນີ້ມັນກໍແນ່ນອນລະເນາະ ມັນຕ້ອງມີປາກສຽງນະ ມັນກໍເປັນບໍ່ງາມເດ້. ເຮົາເປີດ ແມ່ນ ກໍຄືຮູ້ຫັ້ນແຫຼະ ຄືເຮົາເຫັນຜ່ານມາແລ້ວ. ເຮົາຄຸຍລົມກັນນີ້ແຫຼະ. ແມ່ນ ແມ່ນ ເຮົາ ແມ່ນ ແມ່ນ ປະມານນັ້ນ. ໄດ້ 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 ໄປເນາະ ນ້ອງເອີຍ ບ່າວຕຽງຂໍໂຕຈົບຄລິບລົງກ່ອນ ດຽວຕໍ່ຊ່ວງໜ້າ ດຽວຜົນສະຫຼຸບຈັ່ງໃດເຮົາກໍມາວ່າກັນອີກເທື່ອເນາະ. ດຽວຕໍ່ ມອບກຳມະສິດເຮືອນ ແລະ ດິນ ຈຳນວນທີ່ຜູ້ມີພະຄຸນ ຫຼືວ່າໃຈບຸນມາຊ່ວຍເຫຼືອ ມາອຸປະຖຳໃຫ້ນ້ອງຕຸກ ນ້ອງຕິກ ນ້ອງບິກເນາະ ທັງສາມຄົນ ເປັນກຳມະສິດຂອງນາງຕຸກທັງສາມເນາະ. ສ່ວນເຖົ້າໄລ ນາງແຕ ກໍຖືວ່າຂາດນັ້ນແຫຼະ ແຕ່ວ່ານາງແຕມັນແຕກຕ່າງກັບເຖົ້າໄລໜຶ່ງ ນາງແຕຈະມີສິດຄຸ້ມຄອງເບິ່ງແຍງນ້ອງຄືເກົ່າເນາະ ແຕ່ວ່າຢາກໃຫ້ມີສິດ ຢາກຄ້ຳຢາກຂາຍຕາມລຳພັງໃຈບໍ່ໄດ້ ຕ້ອງມາຜ່ານອຳນາດການປົກຄອງກ່ອນວ່າ ມຶງຈະມອບສິດຄືແນວໃດເນາະ ເປັນອັນນັ້ນໄດ້ເທົ່າໃດເນາະ. ຖືວ່າເຫັນດີບໍ່? ຍິນຍອມການມອບແມ່ນບໍ່? ເຂົ້າໄປໃນ ໄປ ໄປ ບໍ່ມີໃຜບັງຄັບຕິ. ຄັນວ່ານັ້ນລະກໍເຊັນມອບ. ບໍ່ມີເດ້ ຍັງບໍ່ມີຕໍ່ເລີຍເດ້ ໄປປະໄດ້ບາດນີ້. ເຂົ້າມາແລ້ວກໍມາ ເຂົ້າຊື່ນີ້ແຫຼະ ຍອມຮັບຜິດ. ໃສ່ມາ ເອົາ ແລ້ວກໍເອີ້ນມາ ເບື້ອງຫຼັງເນາະ. ສະບາຍດີກ່ອນ ເບື້ອງຫຼັງ ສັງຄົມມາຮູ້ ພີ່ນ້ອງເນາະ ກະຕອນນີ້ເພິ່ນກະເຄຍກັນເປັນທີ່ຮຽບຮ້ອຍແລ້ວເນາະ ພີ່ນ້ອງເນາະ. ຖືວ່າລົງເອີຍໄປໂດຍດີ ພີ່ນ້ອງເອີຍເນາະ ກະຄືທາງ ໄລ່ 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 ບອກວ່າໄປເອົາ. ຖ່າຍເບື້ອງຫຼັງ ພີ່ນ້ອງເນາະ ໃຫ້ທາງ ໃຫ້ນ້ອງ FC ຮັບຊົມນຳກັນ ພີ່ນ້ອງເນາະ. ໂອ້ຍເນາະ. ແຕ່ ມາ ໂອ້ ຫານີ້ລົບເບຍແທ້. 28420. ໂປ້ຍາວຄືກັນໄດ໋. ລົງຢູ່ລົງ ຜູ້ຮັບ ດຽວນີ້ຄືນ້ອງໄຊເນາະ ນັ່ງລົງ ນັ່ງລົງ. ດຽວນີ້ເວົ້າຕາງນ້ອງຫັ້ນແຫຼະເນາະ ເຮົາຄະນະບ້ານເຮົາກໍເວົ້າຕາງນ້ອງ ແຕ່ວ່ານ້ອງນະຍິນຍອມຕໍ່ຄຳຜິດເນາະ ແລະໃຫ້ສັງຄົມໃຫ້ອະໄພນ້ອງທີ່ມີຈິດສຳນຶກເນາະ ເພາະວ່າຮູ້ເທົ່າບໍ່ເຖິງການຫັ້ນແຫຼະເນາະ. ດຽວນີ້ຄືນ້ອງໄຊນີ້ ໂດຍອາລົມຊົ່ວວູບ ບໍ່ຮູ້ຫຍັງເນາະ ພໍມັນແລ້ວເສັດສິ້ນແລ້ວ ທາງນ້ອງໄຊກໍໄດ້ສຳນຶກຜິດນັ້ນແຫຼະເນາະ ມາຫາທາງພວກເຮົາເນາະ ແລະໂທຫາບ່າວຕຽງ ດຽວນີ້ຍິນຍອມແລ້ວ ເຮົາຜິດແລ້ວ ຂໍອ່ອນຂໍຍອມ ຈັ່ງຊັ້ນ ທ້າວໄຊນະ ຈັ່ງໄດ້ຊິຂໍຂະມາລາໂທດນຳບ່າວຕຽງເນາະ ໄດ້ຂໍຂະມາລາໂທດນຳບ່າວຕຽງ ດ້ວຍຄວາມຈິງໃຈ. ດຽວນີ້ສັງຄົມໃຫ້ຮັບຮູ້ວ່ານ້ອງ ໂອ້ຍເນາະ ບໍ່ໃຫ້ຖືກໂທດໂກດເຄືອງເນາະ ລະຫວ່າງສັງຄົມໂລກໂຊຊຽວ ເພາະວ່າຜິດພາດໄປແລ້ວ ກໍຖືວ່າບໍ່ໄດ້ມີຫຍັງຮຸນແຮງເນາະ ສິ່ງທີ່ຄລິບມັນເກີດຂຶ້ນກໍໃຫ້ລົບລ້າງໄປເນາະ ກໍໃຫ້ສັງຄົມຍອມຮັບກັບຄວາມເປັນຈິງຫັ້ນແຫຼະ. ໂອເຄ ທາງອ້າຍກະ ທີ່ຈິງກະບໍ່ໄດ້ຢາກຖືໂທດໂກດເຄືອງຫຍັງເນາະ ຄືທີ່ອ້າຍເຄີຍເວົ້າໄປແລ້ວ ແຕ່ວ່າຖ້ານ້ອງມີຄວາມຈິງໃຈມາຂໍໂທດ ອ້າຍກໍຊິໃຫ້ອະໄພເນາະ ແຕ່ວ່າຂໍແຕ່ຢ່າງດຽວຄືອະນາຄົດຕໍ່ໄປກໍຢ່າໄປເຮັດກັບໃຜອີກ ຄືອ້າຍວ່າເດີ ທາງອ້າຍທີ່ເຂົ້າມາຊ່ອຍເຈົ້າໂຕກໍຮັກແພງຄືນ້ອງຄົນໜຶ່ງ ຄືບໍ່ໄດ້ຢາກໃຫ້ວ່າ ປາກສຽງອີ່ຫຍັງກັນ ແຕ່ວ່າມາຊ່ອຍ ຄືຢາກມາໃຫ້ຢູ່ໝ່ອງສຸກສະບາຍ ຄືເຕັງມາມື້ນັ້ນ ເຕັງກໍຢາກໃຫ້ໂຕກັບເມຍມານອນຢູ່ເທິງ ແຕ່ວ່າໂຕກໍວ່າພໍໃຈຢູ່ໝ່ອງຫັ້ນ ແຕ່ບັດນີ້ຜູ້ໃຫຍ່ເພິ່ນກໍບອກວ່າ ມັນບໍ່ງາມ ມັນເປັນ ມັນແບບວ່າ ຜູ້ທ້ອງຜູ້ໄສ້ໄປຢູ່ກະທ່ອມນັ້ນ ແຕ່ມັນກະແມ່ນຢູ່ ໂຕຜູ້ຊາຍໂຕຢູ່ໄດ້ຢູ່ ແຕ່ວ່າເພິ່ນພັດອີ່ຕົນເມຍໂຕນີ້ ເພິ່ນຢາກໃຫ້ມາຢູ່ຫັ້ນ ເຕັງຈຶ່ງປຸກຂຶ້ນມາໃຫ້ເມຍໂຕກັບໂຕມາຢູ່ເຮືອນ ບັດໂຕລົງໄປອີກ ໂຕກໍເລີຍບອກວ່າ ມັນ ເຕັງມາຖາມຊ້ຳໆ ວ່າເປັນຫຍັງເຕັງຕ້ອງຖາມຊ້ຳໆ ຄືໂຕບອກວ່າ ເມຍໂຕບອກວ່າ ບໍ່ໄດ້ຜິດບໍ່ໄດ້ເລວຫຍັງກັນ ເຕັງກໍຂ້ອງໃຈວ່າບໍ່ຜິດບໍ່ເລວຫຍັງກັນ ຄືຢູ່ນຳກັນບໍ່ໄດ້ຫັ້ນນະ ເຕັງກໍເລີຍຖາມໂຕນີ້ແຫຼະ ຊ້ຳໆນະ ແຕ່ທັງນີ້ທັງນັ້ນ ເຕັງກໍຮູ້ວ່າ ດ້ວຍຄວາມອາລົມຮ້ອນ ອາລົມຫຍັງກໍ ເຕັງກໍບໍ່ຮູ້ແຫຼະ ແຕ່ວ່າກໍບໍ່ຢາກໃຫ້ໄປເຮັດກັບໃຜອີກແບບນີ້ເນາະ ຖ້າເປັນຄົນອື່ນເຂົາອາດຈະບໍ່ຍອມຄືເຕັງເວົ້າຫັ້ນແຫຼະ ຖ້າເຂົາບໍ່ຍອມແຫຼະ ເອົາເລື່ອງເອົາລາວກັນ ມັນເຖິງຂັ້ນຂຶ້ນໂຮງຂຶ້ນສານແລ້ວ ມັນສົມມຸດວ່າ ມັນຈະບໍ່ແມ່ນເຕັງມື້ນັ້ນ ໂຕໄປເຮັດກັບຄົນອື່ນ ໄປແທງໄປອີ່ຫຍັງເຂົາ ໂຕຕິດຄຸກຕິດຕະລາງ ບັດເມຍໂຕເດ້ ໂຕບອກວ່າໂຕອີບາບເມຍໂຕ ອີຕົນເມຍໂຕ ແຕ່ວ່າການກະທຳທີ່ອາລົມຮ້ອນນະ ມັນກະບົ່ງບອກວ່າ ເຮັດໃຫ້ເມຍໂຕນີ້ຊິໄດ້ຢູ່ຕາມລຳພັງຫັ້ນນະ ອັນນີ້ຄືບອກເພື່ອອະນາຄົດ ຢ້ານມັນມີອີກຫັ້ນນະ ເພາະວ່າໂຕລາວໄວຊ່ວງ ເດັກເຂົ້າໃຈແຫຼະ ໄວຊ່ວງໄວລຸ້ນອາລົມຮ້ອນ ແຕ່ວ່າເຮົາກໍຄວນເບິ່ງຫັ້ນແຫຼະເນາະ ຄືເຕັງກໍ ໂຕວ່າໂຕເມື່ອຍ ເຕັງກໍເມື່ອຍຄືກັນ ທີ່ໂຕແຮງເມື່ອຍ ເມື່ອຍຫຼາຍຄືໂຕເຫັນນັ້ນແຫຼະ ຈັ່ງສຳມະປິ ບໍ່ແມ່ນວ່າຄອບຄົວໂຕ ຫຼາຍຄອບຄົວທີ່ເຕັງໄປມາ ທີ່ຊ່ອຍທົ່ວທີບທົ່ວແດນ ແຮງເມື່ອຍ ແຕ່ວ່າໃນການເມື່ອຍຫັ້ນ ເຮົາກໍບໍ່ແມ່ນຊິເອົາໂຕນັ້ນມາເປັນຂໍ້ອ້າງ ເມື່ອຍມັນຈະມາວົນວາຍ ມັນກໍບໍ່ໄດ້ ຄືກັນກັບພໍ່ແມ່ ແມ່ພໍ່ໂຕທີ່ໂທມາຂໍຄວາມຊ່ວຍເຫຼືອກັບເຕັງ ຕອນໄດ້ຢູ່ເຮືອນຫຼັງນະ ຖືກເຈັບ ຖືກຕະເກັບລະເບີດຢູ່ໃນຂາ ຕັ້ງແຕ່ຄາວທີ່ມັນຝັງອອກ ຟັງໂອ້ຍໂອ້ຍ ຕອນກາງຄ່ຳກາງຄືນ ເຕັງກໍຍັງມາ ຍັງນອນຢູ່ກັບລູກກັບເມຍຢູ່ສະໜຸກສະບາຍ ໂທຂໍຄວາມຊ່ວຍເຫຼືອພາໄປຫາໝໍໃນ ເຕັງຍັງມາ ເງິນເຕັງເອົາໃຫ້ອີກ ນ້ຳມັນລົດເຕັງບໍ່ໄດ້ເຄີຍຂໍຫຍັງ ຄ່າໝໍໂຮງໝໍເຕັງຈ່າຍໃຫ້ອີກ ເຕັງກໍຍັງບໍ່ເຄີຍຈົ່ມວ່າ ເມື່ອຍ ຢ່າມາວຸ່ນວາຍກັບຊີວິດຂ້ອຍ ເຕັງຍັງບໍ່ເວົ້າ ເຮົາກໍຕ້ອງອົດທົນເອົາກັນອີ່ຫຍັງເນາະ ກ່ອນເຮົາຊິຢູ່ນຳໂລກໃບນີ້ໄດ້ຢ່າງມີຄວາມສຸກນະ ອົດທົນຢ່າງດຽວ ຖ້າເຮົາບໍ່ອົດທົນນະ ໂຕຊິໄປຢູ່ໝູ່ບ້ານໃດກໍເກົ່າເດີ ທັງນີ້ທັງນັ້ນກໍຢາກບອກເພື່ອອະນາຄົດຫັ້ນແຫຼະ ແຕ່ສຳລັບເຕັງນະ ບໍ່ໄດ້ຖືໂທດໂກດເຄືອງຫຍັງ ກໍໃຫ້ອະໄພ ເພາະວ່າຫຼາຍຜູ້ຫຼາຍຄົນກໍບໍ່ຢາກຍອມຕອນນີ້ນະ ຄືຜູ້ທີ່ຮັກແພງເຕັງກໍຫຼາຍຄືໂຕຮູ້ຫັ້ນແຫຼະ ແຕ່ເພິ່ນຢາກມາເອົາເລື່ອງໂຕ ເຕັງວ່າຢາກໃຫ້ເພິ່ນໂຈະກ່ອນ ຕອນນີ້ກໍອີຕົນນີ້ ລູກໂຕກໍຍັງນ້ອຍໆຢູ່ນີ້ນະ ກໍເລີຍວ່າພໍໃຫ້ອະໄພໄດ້ກໍໃຫ້ອະໄພກັນ ສິ່ງທີ່ໃຫ້ຍາກທີ່ສຸດໃນບັນດາຄົນມະນຸດເຮົານີ້ຄືໃຫ້ອະໄພ ໃຫ້ເງິນໃຫ້ທອງຍັງບໍ່ຍາກ ແຕ່ໃຫ້ອະໄພນີ້ຍາກ ໂຕລອງຄິດເບິ່ງໂລດ ມີຄົນຊິມາທຸບຕີຫົວໂຕນີ້ ໂຕຊິໄປຍິ້ມແຍ້ມ ໂຕຊິໄປອາລົມດີໃສ່ເຂົາ ໂຕວ່າເປັນໄປໄດ້ງ່າຍບໍ່ໂຕ? ມັນກໍບໍ່ງ່າຍ ແຕ່ອັນນີ້ບໍ່ເປັນຫຍັງ ເຕັງຊິໃຫ້ອະໄພໂຕເນາະ ແຕ່ຢ່າໄປເຮັດກັບໃຜອີກເດີ ເອົາແນວນັ້ນແຫຼະ ເບິ່ງແຍງລູກເມຍຫັ້ນແຫຼະ ຍັງເປັນແບບນີ້ ປາກໄດ້ບັດນີ້ເນາະ ໂດຍ ມອບແລ້ວບັດນີ້ ອ້າວ ດີໃຈ ດີໃຈ ໂດຍ ໂດຍ ກໍຖືວ່າສິ້ນສຸດເນາະ ທາງຄະນະບ້ານພວກເຮົາ ແລະ ທາງເຖົ້າທາງແກ່ກໍດີໃຈນຳ ເພາະວ່າລົງເອີຍກັນ ສຳນຶກໄດ້ ຄືນ້ອງໄຊນີ້ສຳນຶກໄດ້ເນາະ ພວກເຮົາກໍດີໃຈນຳຫຼາຍໆ ນຳລູກນຳຫຼານ ທີ່ວ່າເປັນລູກຜູ້ຊາຍ ກ້າເຮັດ ຕ້ອງກ້າຮັບວ່າສິ່ງທີ່ເຮົາເຮັດມັນຜິດກໍຄືຜິດ ຖືກກໍຖືກເນາະ ເນາະ ມີຈິດສຳນຶກ ເຮົາຜິດແລ້ວມັນມີການປ່ຽນແປງ ດັ່ງນັ້ນພວກເຮົາກໍດີໃຈນຳລູກນຳຫຼານເນາະ ທີນີ້ຕໍ່ໄປກໍຄືວ່າ ໃຫ້ຮັກແພງກັນຄືເກົ່າ ລະຫວ່າງບ່າວຕຽງ ແລ້ວກໍທີມງານເນາະ ຖ້າພວກນ້ອງ ຄອບຄົວພວກນ້ອງ ຄືຕົວຢ່າງຄືນາງຕຸກນີ້ແຫຼະ ຄືພາກະທ້ອງ ຄອບຄົວກໍຄືເມຍທ້າວໄຊເນາະ ໂດຍ ບໍ່ໃຫ້ຖືກໂທດໂກດເຄືອງ ມີຫຍັງຊ່ວຍເຫຼືອນ້ອງນຳໄປຕໍ່ ໂດຍ ເພາະວ່າໃຫ້ມັນສຸດເນາະ ຄືນ້ອງນີ້ ຖືພາກະທ້ອງຢູ່ ເວົ້າເລື່ອງຊັບສິນຕ່າງໆ ເງິນຄຳກຳແກ້ວ ຫຼືອີ່ຫຍັງກໍບໍ່ຄ່ອຍມີຫັ້ນແຫຼະ ໂດຍ ເນາະ ພວກເຮົາອຳນາດການປົກຄອງກໍມີແຕ່ຝາກນຳຜູ້ເປັນສະພານ ກໍຕັ້ງແຕ່ໃດມາແຫຼະ ເຈົ້າ ແຕ່ເຮົາກໍບໍ່ໄດ້ເຄີຍຄິດທີ່ວ່າຊິຊັງຫັ້ນນະ ເນາະ ຄືແນວນັ້ນ ມີແຕ່ແນວນັ້ນແຫຼະ ໄດ້ວ່າພໍ່ເຖົ້າ. ແມ່ນ. ກໍຝາກນຳແດ່ນະ. ໂດຍ. ໃຫ້ເບິ່ງແຍງນຳຕໍ່ໄປ ແລ້ວກໍຮັກແພງຄືເກົ່າ. ໂດຍ. ບໍ່ໃຫ້ຖືໂຄດໂກດເຄືອງເນາະ ເຮົາໃຊ້ຄືກັນ ເຮົາໄລ່ຄືກັນເນາະ ບໍ່ໃຫ້ຖືໂຄດໂກດເຄືອງກັນອີກໄປ. ຖ້າມີບັນຫາຫຍັງ ແລ້ວເຮົາຝາກນຳ ໂຕໃດບໍ່ເຂົ້າໃຈມາ. ໂດຍ. ເນາະ ອຳນາດການປົກຄອງຂອງເຮົາຍິນດີເນາະ. ໂດຍ. ຍິນດີຮັບເອົາຄຳສະເໜີມາພິຈາລະນາ ແລະ ແກ້ໄຂ ຂໍໃຫ້ລູກຫຼານ ແລະ ເອື້ອຍນ້ອງບ້ານເມືອງໃຫ້ຖືກຕ້ອງປອງດອງກັນ. ໂດຍ. ຫາທາງອອກເບິດເທົ່ານັ້ນເດ້. ໂດຍ. ຂອບໃຈເດີ. ໂດຍ ຂອບໃຈຫຼາຍ. ຂອບໃຈທາງນາຍບ້ານເນາະ. ໂດຍ. ທີ່ເປັນທຳ ແລ້ວກໍເປັນກາງ. ໂດຍ. ແລ້ວກະທາງນ້ອງໆເພິ່ນໃຫ້ຄວາມຮ່ວມມື ຮັກແພງຄືເກົ່າເດີ. ຮັກແພງກັນຄືເກົ່າ. ສຸດທ້າຍເພິ່ນເວົ້າ ເພິ່ນເປັນເດັກນ້ອຍ ເວົ້າວ່າຕໍ່ໄປກະໃຫ້ເບິ່ງໃຫ້ແຍງແຫຼະ ຄືເມຍໂຕເຮົາເບິ່ງບໍ່ທັນໄດ້ຮູ້ຈັກຫຍັງເບິ່ງ ແຕ່ວ່າໃຫ້ເພິ່ນຍາມໄດ້ບໍ່ຮ້າຍເຂົາເຈົ້າ ມີຫຍັງກໍເວົ້າກັນຈົນເທື່ອ. ອີກຢ່າງກໍບໍ່ໃຊ້ອາລົມ ບໍ່ຄືເພາະມາຢູ່ແບບຊີ້ ໃຊ້ອາລົມມັນກໍບໍ່ນັ້ນປານໃດ ອົດສາເອົາ. ເປັນແນວນັ້ນແຫຼະ ພະຍາຍາມໃຫ້ໃຈເຢັນລົງ. ວ່າບໍ່ມີເວລາກິນຂະໜົມ. ໃນບ້ານກໍເນາະ. ແມ່ນ. ເມຍຢູ່ຫຼັງບ້ານ ບໍ່ໄດ້ນະ ເອີ້ນທັງພີ້ເລີຍ. ເອີ້ນຍັງບໍ່ ເມຍຮ້າຍທາງຫຼັງ. ເອົ້າ ບໍ່ຕ້ອງເວົ້າດີ ເພິ່ນຮ້າຍ. ມີໃຫ້ໄດ້ບໍ່? ເມຍມັນຄິດຂ້າງຢູ່ຫັ້ນເລີຍ. ຂອບໃຈເພິ່ນ ເນາະ ແນວນັ້ນແຫຼະ. ໂດຍ ໂດຍ. ວ່າແລ້ວເນາະ ບາດນີ້ ອັນນີ້ສຸດທ້າຍນີ້ຖືວ່າເຮົາໃນນາມຮອງນາຍບ້ານເນາະ ຮັບຜິດຊອບຄຸມສັນນີ້ ແລ້ວກະຂໍຂອບໃຈນຳທັງທ່ານ ອ້ວມ ບຸບພະວົງ ເລຂາໜ່ວຍພັກ ແລ້ວກະເປັນປະທານບ້ານເນາະ ທີ່ສະຫຼະເວລາອັນມີກຽດມາຮ່ວມ ແລະ ແກ້ໄຂບັນຫາໃຫ້ລູກໃຫ້ຫຼານ. ຂໍໃຫ້ສຸຂະພາບເຂັ້ມແຂງ ແລະ ພະລານາໄມເນາະ ປະຕິບັດໜ້າທີ່ວຽກງານພາບ້ານເມືອງຮຸ່ງເຮືອງຈະເລີນກ້າວໜ້າເນາະ ແລ້ວກໍຂອບໃຈນຳທາງພາກສ່ວນການຈັດຕັ້ງ ເຖົ້າແກ່ໃນໂຮມ ທີ່ສະຫຼະເວລາອັນມາແກ້ໄຂບັນຫາໃຫ້ລູກໃຫ້ຫຼານທຸກຢ່າງ ແລະ ປກສ ປກຊ ທຸກໜ່ວຍເນາະ ຂໍໃຫ້ມີສຸຂະພາບເຂັ້ມແຂງ ແລະ ພາກສ່ວນລູກຫຼານທັງສອງຝ່າຍ ທັງອ້າຍນ້ອງຢູທູບເບີສາຍບຸນເນາະ ກໍຂໍໃຫ້ປະຕິບັດໜ້າທີ່ເນາະ ຕໍ່ໄປຫັ້ນແຫຼະ ໃຫ້ມີສຸຂະພາບເຂັ້ມແຂງ ຊ່ວຍເຫຼືອທຸກຄົນໄປ. ຂໍຂອບໃຈ. ສາທຸ ສາທຸນະ ຊົມເຊີຍເນາະ ຊົມເຊີຍ ທາງນາຍບ້ານເນາະ. ໂດຍ. ຊົມເຊີຍທາງນາຍບ້ານ ເພິ່ນກໍເປັນກາງ. ໂດຍ ອັນ ໂດຍ. ຄຸຍກັນເຂົ້າໃຈ. ໂຕນີ້ກໍຈະໃຫ້ພີ່ໃຫ້ນ້ອງເບິ່ງຈັກໜ່ອຍ. ແມ່ນໆໆ. ດຽວທີ່ພີ່ນ້ອງເພິ່ນ ຢ້ານວ່າເພິ່ນບໍ່ເຊື່ອຫັ້ນນະ. ຜູ້ອັນນັ້ນເພິ່ນເນາະ. ແມ່ນໆໆ. ທາງຊື່ ໃຫ້ນ້ອງຕຸກເຊັນແດ່ ເລື່ອນເຊັນຮັບນັ້ນ. ມາເຊັນແດ່ຕຸກເອີຍ. ນ້ອງຕຸກ ມັນບໍ່ໄດ້ເດ້ ຄົນອື່ນ. ເອົາ ນ້ຳແຕ່ ນ້ຳແຕ່ ເອົາ ບໍ່ ເອົາ ຈຳໂປ້ ຈຳໂປ້ໄດ້ນະ. ດຽວຂຽນໃຫ້ ຈຳໂປ້. ຂຽນບໍ່ໄດ້ກໍຈຳໂປ້ເອົາ. ຈັກແລ້ວ ໃຫ້ເຂົ້າບໍ່ເຂົ້າ. ບໍ່ໃຫ້ເຂົ້າເຂົ້າ. ໂດຍ ນີ້ບໍ່ໃຫ້ເຂົ້າ ກໍບັດໄປເຂົ້າ ຈະໄປເຂົ້າກັນແບບໃດ? ໂອ້ຍ ບັດມາທ້ວງ ເພິ່ນວ່າມີແຕ່ກິນຫຼາຍ ກິນຫຼາຍຈັ່ງໃດ ໄປຕົວະເດັກນ້ອຍ ໄປຕົວະຜູ້ໃຫຍ່ ມັນຕົວະບໍ່ໄດ້ເດ້ເນາະ. ເປັນຊອກມາແຕ່ໄດ້ກິນຫຼາຍຕິ. ຕົວະຄົນມີປະສົບການມາກ່ອນ ຕົວະບໍ່ໄດ້ເດ້. ເບິ່ງອອກໄດ້ຕິ. ໂອເຄ ດຽວມີແຕ່ ເອົາ ນ້ອງແຕ ນ້ອງແຕ ຮຽບຮ້ອຍແລ້ວເນາະ. ແມ່ນແລ້ວ ແມ່ນແລ້ວ ອັນນີ້ນະ ພີ່ນ້ອງເນາະ ອັນນ່າ ການໃບມອບກຳມະສິດ ອອກຊື່ນາງແຕແລ້ວຮຽບຮ້ອຍເດີ. ນ້ອງແຕ ນ້ອງຕຸກ ນ້ອງຕິກ ນ້ອງມິກ ສີ່ຄົນເນາະ ສີ່ຄົນເລີຍເນາະ. ສີ່ຄົນກໍຄື ສີ່ເອື້ອຍນ້ອງຍັງຄືເກົ່າ ຍັງຢູ່ຄືເກົ່າ. ຕັດຄອບຄົວແມ່ຍັງຢູ່ຄືສີ່ຄົນ ຕັດແຕ່ບ່າວໄລອອກ ກໍຄືທາງຄອບຄົວຂອງບ່າວໄລກໍບໍ່ມີສິດ ແມ່ນ ໃນເຮືອນໃນດິນຕອນນີ້ ທຸກກໍລະນີເນາະ. ແຕ່ຜູ້ໃຫຍ່ເພິ່ນກໍບອກວ່າ ມາ ຢາກມາຢູ່ມາຫຍັງ ມາເຜົາຖ່ານເຜົາຫຍັງມາຫາ ກໍມາໄດ້ຄືເກົ່າ ຕາມທີ່ຜູ້ໃຫຍ່ເພິ່ນບໍ່ໄດ້ວ່າຫຍັງ ແມ່ນ ແຕ່ວ່າບໍ່ມີສິດຂາຍ ບໍ່ມີສິດເວົ້າ ບໍ່ມີສິດວ່າ ບໍ່ມີສິດກັບດິນກັບເຮືອນຫຼັງນີ້ແລ້ວ ທາງຄອບຄົວຂອງບ່າວໄລເພິ່ນເນາະ. ເອົາເດີ ກ້ອງກໍຈັກຫຼາຍໂພດ ຈັກຊິໄປທາງໃດຕິ. ໂອເຄ ໂອເຄ ຫຼາຍມຸມຫຼາຍຕອນ. ຖ່າຍ ເອົາ ໂດຍ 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 ແລ້ວ ແຕ່ສ່ຳນີ້ກໍສຸດນຳການຈັດຕັ້ງບ້ານນີ້ແລ້ວ ກໍເບິດເທົ່ານີ້ແຫຼະ ພີ່ນ້ອງເນາະ. ຄືໄອ້ສີ່ຄົນບາດນີ້ ຕັ້ງແຕ່ນ້ອງຕຸກ ນ້ອງຕິກ ນ້ອງມິກ ໂດຍ ພີ່ສາວ ມີແຕ່ ຈົບໄປໂດຍດີເນາະ. ແມ່ນ ຈົບໄປໂດຍດີ. ທາງນ້ອງເພິ່ນກໍຂໍໂທດຂໍອະໄພບ່າວຕຽງແຫຼະ ເຖິງຊິຂໍໂທດ ຫຼືບໍ່ຂໍໂທດທາງບ່າວຕຽງກໍບໍ່ໄດ້ມີຜົນຫຍັງແຫຼະ ເພາະວ່າ ພ້ອມໃຫ້ອະໄພບໍ່? ແມ່ນ ເຮົາກໍບໍ່ໄດ້ຖືວ່າຢາກມາຫາເລື່ອງຫາຫຍັງ ກໍບໍ່ໄດ້ຢາກອີ່ຫຍັງກັບເພິ່ນຫັ້ນນະ ແຕ່ໃດມາຢູ່ແລ້ວ. ແຕ່ດຽວນີ້ນ້ອງເພິ່ນຂໍໂທດ ສຳນຶກໄດ້ ເຮົາກໍດີໃຈນຳເນາະ. ກໍຢ້ານເພິ່ນໄປເຮັດກັບຄົນອື່ນຕໍ່ໄປອີກຫັ້ນນະ. ດຽວຊິໄປ ສົມມຸດວ່າໂມໂຫເອົາມີດແທງຄົນອື່ນເດ້ຊະ ຕິດຄຸກຕິດຕະລາງບັດເມຍນີ້ແຫຼະ ຈັກຊິຢູ່ແນວໃດ ກໍມີແບບຫັ້ນນະ. ເຮົາຢາກນັ້ນກໍຢາກບອກອົບຮົມເພິ່ນຫັ້ນແຫຼະ ເພາະວ່າເປັນຄົນທີ່ເປັນໄວລຸ້ນແດ່ເນາະ. ມີແຕ່ແນວນັ້ນແຫຼະ ພີ່ນ້ອງເອີຍ ກໍຂໍມົກຂອບໃຈເພິ່ນແດ່ເດີ ຜູ້ໃຫຍ່ເພິ່ນເດີ ແຕ່ເດີ ອັນລູກເດີ ນົບມື ຂອບໃຈລູກ ຂອບໃຈເພິ່ນ ຂອບໃຈເດີ ຂໍໃຫ້ເພິ່ນປິດກ້ອງ. ໄດ້ແລ້ວໄດ້ທົ່ວ ເປັນທີ່ຮຽບຮ້ອຍ ກໍຂອບມຸກຂອບໃຈເພິ່ນເນາະ. ຈົບແລ້ວພີ່ນ້ອງເອີຍ ເອົາແບບງ່າຍໆນີ້ແຫຼະ ເພາະທີ່ຈິງເວົ້າຫຼາຍກວ່ານີ້ ຈະວ່າເຮົາມາເອົາມ້ວນຈົບທີ່ວ່າຄຸຍກັນລົງໂຕແລ້ວເນາະ ແຕ່ວ່າເພື່ອມັນບໍ່ຍືດບໍ່ຍາວ. ໂອເຄ ໂອເຄ ໄດ້ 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 ໂດຍ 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 ຂອບມຸກຂອບໃຈເດີທີ່ມາຮ່ວມ ຂອບໃຈຫຼາຍໆເດີພໍ່ເດີ. ເຈົ້າ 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 ເນາະ ທັງກິນທັງນົກ ເປັນກາງ ຄັນບໍ່ໄດ້ກິນ ໂດຍ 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 ເນາະ ໂດຍ ຂອບໃຈຫຼາຍໆ ໂດຍ ເອົາຂ່າວລວມດູໄປ ເອົາ ເອົາຖ່າຍຢູ່ນອກກໍໄດ້ ຍັງເປັນຈະຖາມນັ້ນນະ ໄປ ໄປສຳພາດ ຖ່າຍຢູ່ນອກ ໄປນອກ ໄປນອກ ເຈົ້າ ພີ່ນ້ອງເນາະ ທາງທີມງານກໍມາເບິດ ມາເປັນສັກຂີພະຍານເນາະ ພີ່ນ້ອງເນາະ ກະມາເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ ທາງທີມງານສາຍບຸນ ພີ່ນ້ອງເອີຍເນາະ ກໍຝາກເປັນກຳລັງໃຈເດີເນາະ. ເດີ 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 ສະບາຍດີ ຄລິບດຽວເລີຍເນາະທຸກຄົນ. ຫົວງົວຕິ ອ້າວ ຫິ້ວເກີບລະບາດນີ້ ຫິ້ວເກີບໄປໃສໄດ້ບາດນີ້. ຢູ່ ຢູ່ ໄປ ໄປໄວ້ ກໍຊິໄດ້ກັບໄປນ້ອງເດີ ຢູ່ຮ່ວມໄປດ້ວຍດີເນາະ. ໂດຍ ບໍ່ກ່ຽວນະ ອັນນີ້ກໍປິດກ້ອງ ປິດກ້ອງ ໂອ້ຍ ເຮົາປິດກ້ອງໃຫຍ່ ໃຫຍ່ ເພິ່ນບອກເວົ້າບໍ່ໄດ້ເຮັດ ຈະໄດ້ໃຫ້ເພິ່ນເມືອ ກ່ຽວກັນເນາະ ເນາະ ແມ່ນແລ້ວ ໃຊ້ນຳບໍ່ ນຳແດ່ຊັ້ນ ມາ ມາ ປິດວ່າງແລ້ວບັດນີ້ເນາະ ບໍ່ມີແລ້ວບັດນີ້ ບໍ່ມີບັນຫາແລ້ວບັດນີ້. ເອົາວ່າລະແມ່ ຖືວ່າເບົາໃຈເລີຍເນາະ ໜ້ອຍໜຶ່ງ ໜ້ອຍໜຶ່ງ ຄືຊິ ໂອ້ຍ ຄືຊິສະບາຍໃຈ ໂລ່ງໃຈແລ້ວບັດນີ້. ເອົ້າ ຄືມັນຫຼາຍ ສະຫຼຸບແລ້ວ ສະຫຼຸບແລ້ວອັນດາ ແຕ່ເວົ້າສູ່ອັນດາທາງ FC ຟັງດູ ຊື່ບາດນີ້ ຊື່ໃຜແດ່ຕິ ຄົນມີນ້ອງ ແລ້ວກະນ້ອງຕຸກ ນ້ອງຕິກ ນ້ອງມິກ ແລ້ວກະໂຕນ້ອງເອງຫັ້ນນະ. ຊື່ນ້ອງຍັງບໍ່ໄດ້ອອກ ເພາະວ່າທາງຜູ້ໃຫຍ່ເພິ່ນວ່າໃຫ້ນ້ອງນະເປັນໂຕຫຼັກຂອງນ້ອງກ່ອນ ເປັນຜູ້ປົກຄອງ ແມ່ນ ນ້ອງກໍຍັງບໍ່ໄດ້ໃຫຍ່ນະ ແມ່ນວ່າຊິຮັບກໍຍັງຮັບຍັງບໍ່ໄດ້ນະ. ສະຫຼຸບແລ້ວຊື່ໆ ທັງນ້ອງເຕຍັງຢູ່ຄືເກົ່າ ແມ່ນ ພີ່ນ້ອງ ອອກແຕ່ນ້ອງໄລ ຄືທາງຄອບຄົວນ້ອງໄລ ສະຫຼະສິດເນາະ ແມ່ນ ເວົ້າງ່າຍໆ ແມ່ນ ບໍ່ມີສິດເນາະ ສະຫຼະສິດ ມອບໃຫ້ກຳມະສິດໃຫ້ທາງນ້ອງໆເພິ່ນ ຄອບຄົວ ເພິ່ນ ເພາະວ່າເພິ່ນກໍໄດ້ຍິນທາງຜູ້ໃຫຍ່ເພິ່ນຄຸຍເດ້ ວ່າເພິ່ນໃຫ້ໃຜໃຫ້ໃຜເນາະ ກໍຄືເພິ່ນກໍຄືຮູ້ນັ້ນແຫຼະ ເພິ່ນກໍເລີຍຕັດສິນ ໂດຍ ປະເລີຍບັດເນາະ ໃຫ້ທາງນ້ອງເພິ່ນ ບັດນີ້ເພິ່ນເລີຍ ຈັ່ງໃດຄືຊິເວລາກໍຈະເຈົ້າໄລ່ມາເນາະ ວ່າຊັ້ນນ້ອງເອີຍ ແລ້ວເຈົ້າຊິລົງທຶນມື້ໃດ? ມື້ອື່ນຊິລົງເລີຍ ເພິ່ນກໍຄິດຮອດຜູ້ບ່າວເພິ່ນແດ່ບໍ່ເນາະ ເອົາ ຢູ່ນຳນ້ອງນຳນຸ່ງກ່ອນເນາະ ເນາະ ແມ່ນ ຢູ່ນຳນ້ອງນຳນຸ່ງ ຄຸຍກັບນ້ອງນຳນຸ່ງກ່ອນ ຈັ່ງກັບເມືອກໍໄດ້ເນາະ ໂດຍ ຄຸຍຮອດ 10 ຄຳໄດ້ບໍ່ກັບນ້ອງຕຸກນີ້? ເມືອແລ້ວນ້ອງຕຸກ ເມືອແລ້ວບໍ່? ເມືອແລ້ວ ຮອດບໍ່? ເອົ້າ ຖ້າອັນຄຸຍກັບເອື້ອຍຊ້ຳ ເມືອເລີຍ ຈົບ ເຈົ້າຊິກ້າເມືອໄດ້ບໍ່? ເອົາຄຸຍເອົາ ຢ່າແລ້ວ ບໍ່ຄຸຍເອົາເນາະ ເມືອນອນເຮືອນເຈົ້າຄືເກົ່າບໍ່? ແມ່ນ ແຕ່ຊິມານອນເຮືອນເອື້ອຍຄືເກົ່າແລ້ວ ກໍມານອນຫັ້ນຄືເຄີຍໃຫ້ເນາະ ມີນາງຄືເກົ່າຫັ້ນລະ ແລ້ວອາໄສທາງເອື້ອຍລາວຫັ້ນແຫຼະ ຝາກຝັງໄວ້ກ່ອນນອນອີກມື້ແລງ ໂດຍ ແພງຊິແລ້ວນີ້ ເຂົາບໍ່ມີຜູ້ໃດຄືວ່າຫັ້ນແຫຼະ. ຟັງເບິ່ງເພິ່ນກໍຊິຢູ່ໄປຄຸຍກັບນ້ອງເພິ່ນບໍ່ ຫຼືແນວໃດ ກໍຖ້າຖາມເບິ່ງນ້ອງເພິ່ນເນາະ. ໂດຍ ຍັງບໍ່ຮູ້ນຳເພິ່ນ ວ່າເພິ່ນຊິນອນໄດ້ຈັກຄືນ ຈັກຄືນກໍບໍ່ຮູ້ ຕ້ອງຖາມນ້ອງກະແຕ. ນ້ອງລາວກໍຊິຢູ່ໄດ້ບໍ່ດົນດອກ ຄືຊິຢູ່ແຕ່ມື້ອື່ນນີ້ເນາະ. ມື້ອື່ນກໍຄືຊິບໍ່ຄ່ຳເນາະ. ເບິ່ງວ່າຊິແນວໃດ. ເອົາກັນ ເອົາ ຖືວ່າລຸລ່ວງໄປດ້ວຍດີເນາະນ້ອງເດີ. ດີໃຈນຳເດີທີ່ໄດ້ຄວາມເປັນທຳເນາະ. ຄືຊິໂລ່ງແລ້ວນ້ອງເຕບາດນີ້ເນາະ ສະບາຍໃຈແລ້ວລະບາດນີ້ ໄປໃສມາໃສກໍໄດ້. ຄວາມເປັນທຳເນາະ ກໍຖືວ່າດີ ດີໃຈນຳເຈົ້າທີ່ຫຼຸດພົ້ນແລ້ວ ພີ່ນ້ອງເອີຍເນາະ. ດີມົກດີໃຈນຳຫຼາຍໆ ມີແຕ່ວ່າຕັ້ງມົກຕັ້ງໃຈເດີ ບາດນີ້. ມາລະເບີດບໍ່? ໂດຍເນາະ ສະບາຍດີ ໂດຍເນາະ. ໄປແລ້ວບໍ່? ໄປແລ້ວບາດນີ້ ໄປແລ້ວບາດນີ້. ໂອເຄ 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 ລາແລ້ວ. ໄດ້ນີ້ຊິເມືອມື້ນີ້ໄດ້ບໍ່? ເອົາຊະພີ່ນ້ອງເອີຍເນາະ ມີແຕ່ວ່າທາງອ້າຍກະ ໄປເນາະ ເຮົາກະຊິໄດ້ຂໍຈົບຄລິບຊະກ່ອນພີ່ນ້ອງເອີຍເນາະ. ຕອນນີ້ກະຄືກະລົງເອີຍໄປດ້ວຍດີພີ່ນ້ອງເອີຍເນາະ. ກະຖືວ່າສຳເລັດພີ່ນ້ອງເອີຍເນາະ ກະຄືບໍ່ໄດ້ມີປາກຖຽງກັນເນາະ. ກະຄືສະຫຼຸບແລ້ວກະຄືດິນດອນເນາະ ຕອນຫຍ້າເປັນເຮືອນເປັນຊານ ກະເປັນຂອງທາງນ້ອງແຕເນາະ ນ້ອງຕຸກ ນ້ອງຕິກ ນ້ອງມິກ ພີ່ນ້ອງເອີຍເນາະ. ກ່ອນອື່ນກະຂໍຂອບຄຸນທາງພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ ທີ່ໃຫ້ຄວາມສົນໃຈເນາະ ໄດ້ວ່າ ແລ້ວກະທາງນາຍບ້ານເພິ່ນກະເປັນຄວາມເປັນທຳເດີພີ່ນ້ອງເອີຍເນາະ ເປັນສື່ກາງເນາະ. ກະຄືທາງນ້ອງໄລເພິ່ນກະໄດ້ ນ້ອງໄຊເພິ່ນກະໄດ້ຍໍຂັນຫ້າເນາະ ກາບຂໍຂະມາເນາະ ທາງບ່າວຕຽງ ຫຼືວ່າທາງອ້າຍຕຽງຫັ້ນແຫຼະພີ່ນ້ອງເອີຍເນາະ. ກະມື້ນີ້ກະທາງບ່າວສາລີກະຊິໄດ້ລ່ຳລາພາຈາກໄປກ່ອນແລ້ວເນາະ. ກ່ອນອື່ນກະຂໍຂອບຄຸນທາງຜູ້ຫຼັກຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຊົດຊ່ອຍທາງຄອບຄົວຂອງທາງນ້ອງແຕ ຫຼືວ່າທາງເອື້ອຍ ທາງນ້ອງຕຸກ ພີ່ນ້ອງເອີຍເນາະ. ລ່ຳລາພາຈາກໄປກ່ອນແລ້ວເນາະ ຝາກເປັນກຳລັງໃຈເດີພີ່ນ້ອງເດີເນາະ. ສຳລັບຄລິບນີ້ລ່ຳລາໄປກ່ອນເນາະ ຢູ່ດີມີແຮງທຸກທ່ານທຸກຄົນພີ່ນ້ອງເນາະ. ສຳບາຍດີພີ່ນ້ອງເອີຍເນາະ ສຳບາຍດີເນາະ.